ສະບາຍດີປ້າລຸງເນາະ ເລາະເຊົ້າໆ ມື້ນີ້ບໍ່ໄດ້ມາບ້ານເນາະ ມີແຜນມື້ນີ້ ໃສ່ຕັດຂອງ ຊື້ຕະຫຼາດ ຊື້ກິນນະ ຜູ້ໄດ້ເງິນມື້ຄືນນີ້ ເອົາຖົ່ວງອກເລີຍເນາະ ບໍ່ທຸນເອົາລວກໃສ່ກະປຽງມື້ແລງ ເອົາໂລດ ບໍ່ທຸນເອົາຊື້ຖົ່ວງອກໃຫ້ເນາະ ຊື້ແກງໜໍ່ໄມ້ ແກງໜໍ່ໄມ້ ໄປແກງໃສ ໄປຊວນແມ່ເຖົ້າຍ່າງ ຊິໄປຫຍັງສອງຄົນ ເອົາຂະໜົມມານີ້ບໍ່? ໄປຊວນລາວເຮັດຫຍັງ? ໄປຊວນລາວ ຄັນລາວບໍ່ໄປກໍບໍ່ຕ້ອງໄປ ສອງຄົນນະ ໄປກັບຫຼານສອງຄົນຊິໄປ ບໍ່ຈັກນຳ ບໍ່ຈັກນຳເດີ ມັນເບິດແລ້ວ ກິນຫຍັງເນາະ? ເຮົາບໍ່ມີ ແນວກິນ ສົມຜັກນີ້ຂາຍຖົງໃດ ສົມຜັກນີ້? 10 ພັນ 10 ພັນ ມັນບໍ່ເປັນ ມັນສົມຢູ່ ສົມ ບໍ່ ບໍ່ ສົມຜັກ ຕຳມະຂາມໃສ່ນຳ ແກງໜໍ່ໄມ້ ຢູ່ໃນເຮືອນ ພໍດີມື້ນີ້ ພໍດີຕອນ ກິນເນາະ ມື້ໃຫ້ລາວກິນ ໄປໃສມາ? ປະ ເອົາເມຍແລ້ວ ບໍ່ ບໍ່ ບໍ່ເອົາດອກ ບໍ່ ບໍ່ ລຳໄຍນີ້ ໂອ້ ສ່ຳນີ້ເອົາເມຍ ງົວນ້ອຍໃຫຍ່ບໍ່ທັນດອກ ໄມ່ທຳມະດົງທຳມະດາ ຈັກເປັນຮອດພໍ່ເຖົ້າປູ່ພຸ້ນນະ ບໍ່ທຸນ ມາຕໍ່ຢູ່ນາ ບໍ່ລຸງເອີຍ ມາຕັດໄມ້ໃຫ້ພໍ່ເຖົ້າເພິ່ນ ເພິ່ນຊິເຮັດສວນໝາກຖົ່ວວ່າ ກໍເລີຍມາມື້ນີ້ ໄປເອົາຂຶ້ນ ອັນນີ້ຊິເປັນຂອງນ້ອງມອດ ຫາກໍໄດ້ 27 28 ລຳ ເອົາງາມເດີບໍ່ທຸນເດີ ຂ້າງແລ້ວລົດມັນອຽງວະ ເອົາໄມ້ນ້ອຍໄວ້ຂ້າງໆນີ້ບໍ່ທຸນ ໄມ້ໃຫຍ່ເຮົາໃສ່ຂ້າງ ໄມ້ໃຫຍ່ໃສ່ຂ້າງຫຼັງກໍໄດ້ເນາະ ໃສ່ລົດ ລຽນໆໃສ່ ມັນໄດ້ຫຍັງ ມາຕັດໄມ້ໄປເຮັດຫຼັກຮົ້ວ ນ້ອງມອດກໍຊິຕັດເອົາໄມ້ອັນນີ້ແດ່ໄປລົງໄງນີ້ ຕັດໄປເຮັດອັນໃຫ້ນ້ອງຄູນ ຄອກໄກ່ຈັກຊິເຮັດເປັນຫຼືບໍ່ ຢາກໄດ້ຄອກໄກ່ຫັ້ນຫວາ ຈັກໃສ່ຫຍັງມຸງໃຫ້ເພິ່ນ ຄອກອັນ ຄອກຫຍັງ ຄອກແບ້ລູກນະ ລາວເຮັດຢູ່ບໍ່ເນາະ ຮະ ເອົາເຮັດເລີຍ ຊິເອົາຄອກແບ້ລາວນີ້ເຮັດໃຫ້ ຢາກໄດ້ຄອກໄກ່ ເພິ່ນຊິເອົາໄກ່ມາຫັ້ນຫວາ ໄກ່ກຳລັງເລີ່ມຕິດຫຍັງເກາະ ເອີ້ນຕິດຫຍັງເກາະ ຕິດພາກ ຕິດພາກແບບວ່າມັນຕິດຕໍ່ກັນຕໍ່ກັນແລ້ວຕາຍເບິດຫັ້ນນະ ປະລຸງໄກ່ ເຂົາເຈົ້າໄກ່ອອກມາ ໄກ່ແມ່ເຖົ້ານະຕິດອີ່ຫຼີນີ້ ຮະ ມັນເຫງົາ ຕິດພາກ ຂອງພໍ່ນ້ອງມອດກະໄກ່ຕີ ເພິ່ນລ້ຽງໄກ່ຕີ ເຂົາມາຖາມຊື້ນຳເພິ່ນ ເພິ່ນບໍ່ຂາຍ ບັດຕື່ນເຊົ້າມາແລ້ວມັນຕາຍ ມັນໜາວເດ້ ປະລຸງວານນີ້ ແຕ່ວ່າໄກ່ໂຕເພິ່ນແຂງມັນຕາຍ ເພິ່ນວ່າ ອອກມາກັບປະຊາຊົນສອງຄົນ ປະລຸງ ແຖວນີ້ຊິເປັນນາເຂົາພໍ່ເຖົ້າ ອັນນາແມ່ເຖົ້າບໍ່ໂຕນີ້ນະ? ບໍ່ແມ່ນນາພໍ່ເຖົ້າບໍ່? ບໍ່ ອັນນີ້ຊິເປັນນາແມ່ເຖົ້າ ປະລຸງເອີຍ ນາເຮືອ ລາວຄືບໍ່ຊ່າວເຮັດຢູ່ພີ້ເນາະ ມັນບໍ່ມີນ້ຳບໍ່? ໄຮ່ນາເກົ່ານີ້ເປັນໄຮ່ນາເຮືອນີ້ ບໍ່ມີນ້ຳ ຖຽງເຂົາເຮັດແລ້ວຮຽບຮ້ອຍ ປະລຸງເອີຍ ຖຽງກະເຮັດຫວ່າງແລ້ງນີ້ ຊິໄປຕັດໄມ້ອີ່ຫຍັງໃຫ້ນ້ອງຄູນ ເຮັດຄອກໄກ່ໃຫ້ເພິ່ນ ໄກ່ປະມານ 10 ໂຕບໍ່ ຫຼືວ່າແມ່ມັນປະມານວ່າຫົກໂຕບໍ່ ອີ່ຫຍັງນີ້ແຫຼະ ກໍບໍ່ຮູ້ນຳເພິ່ນ ໄກ່ກ່ອນ ອັນນີ້ບໍ່ທຸນ ໄມ້ເຈົ້ານະບໍ່ທຸນ ຊິເປັນຫຼັກຮົ້ວຈັ່ງໃດອັນນີ້ນະ ໄມ້ຫຼັກຮົ້ວບໍ່ທຸນ 20 ລຳ ໂຄ້ງເບິດ ປະລຸງ ມາຕັດໄມ້ ພ້າກໍພ້າບໍ່ເຂົ້າ ເຈົ້າດຳໃຫ້ເດ້ເນາະ ເຮັດອັນເສົານະ ເຮັດເສົາໃຫ້ເພິ່ນ ໄມ້ຈິກ ອັນນີ້ໄມ້ຕິ້ວນີ້ ໄມ້ຕິ້ວໃຫຍ່ໂພດ. ດຽວຊິຕັດອີກກໍບໍ່ລົງຈັກສີ່ຫ້າລຳແທ້ນີ້ ໄປຕື່ມກັນ. ອ້າວ ເອົາເຂົ້າໄປ ເອົາເຂົ້າໄປ ມາຕັດໄມ້. ມັນຮອດດິນເຮົາບໍ່ ປະຊາຊົນ ວ່າມັນກາຍດິນເຮົາແລ້ວບໍ່ນີ້? ຮະ? ດິນເຮົາ ດິນເຮົາບໍ່ທາງນີ້ນະ? ຜ່າກໍຜ່າບໍ່ເຂົ້າ. ເອົາເບິດໂລດນະ ປະທຸນ ຕັດປາຍໂລດ. ເອົາເບິດລຳນະ ບໍ່ຮອດແລ້ວກໍຕັດເອງ ເຮັດເອງລາວ. ໄມ້ໃຜກໍຕັດລົງເນາະ ລຳນີ້. ມາແລ້ວລຸງເອີຍ ເອົາລົດມາ ເອົາເບິດນີ້ກໍເມືອໄປ ປະທຸນຈັດການ. ຈັກລຳເຈົ້າວ່າ ຮອດຢູ່ 50 ນີ້ ຮອດແລ້ວຂ້ອຍຕັດກໍ 18 ລຳ. ບໍ່ ຢ່າໄປນັບມັນນະ ຈັກນັບໄມ້ອີກເດ້. ມື້ຄືນຍັງນັບມັນ ຍັງນັບກັນ ເພນເລີຍ. ນ້ອງຄູນວ່າຊິໄປຫາໜໍ່ໄມ້ ເຮົາວ່າບໍ່ຕ້ອງໄປດອກວ່າ ມັນໄກ ໄປລົງທາງພຸ້ນກໍອີກຢ່າງກໍ ພວກທະຫານພະມ້າມັນຫຼາຍເດ້ ຜູ້ມື້ນີ້ຢູ່ໂຄກ ມັນບໍ່ມີຄົນຢູ່ນາ. ຈັກເພິ່ນຊິໄປກັບໃຜ ວ່າຊິໄປກັບສາວເດືອນສອງຄົນ ຊື້ເຄື່ອງແກງໜໍ່ໄມ້ໄວ້ ມີແຕ່ທະຫານພະມ້າເຕັມຢູ່ແຖວປ່ານະ. ຄົນຢູ່ນາບໍ່ມີນະ ໄປລົງຍາມແລງ ເຂົາມານອນບ້ານເບິດ. ຫາໜໍ່ໄມ້ໄລ່ບໍ່ ໄມ້ນີ້ ເຮົາຊິເຮັດຈັ່ງໃດເພິ່ນ ຄອກໄກ່ໄດ້ສອງລຳ ລຳນີ້ກັບລຳນີ້ ເຮັດເສົາ ລຳນີ້ກັບລຳນີ້ເຮັດເສົາ. ເສົາລຳນ້ອຍບໍ່ເປັນ ແຕ່ພໍ່ເຖົ້າເພິ່ນເຮັດຫຍັງເຮົາບໍ່ຮູ້ນຳໂຕນີ້ ແລ້ວແຕ່ເພິ່ນ. ເພາະວ່າແມ່ເຖົ້າເພິ່ນປູກບັກຖົ່ວເດ້ ປ້າລຸງເອີຍ ເພິ່ນເບ້ຍກ້າ ເບ້ຍອັນຫຍັງເກາະ ເບ້ຍກ້າຫຍັງໃຫ້ມັນນີ້ແຫຼະ ປະມານວ່າສອງ ແມ່ນພັນເບ້ຍ ເບ້ຍກ້າ ເບ້ຍແມ່ນຫຍັງເກາະ ເອີ້ນຫຍັງເກາະ ບໍ່ທົນ ເບ້ຍກ້າ ເບ້ຍກ້າຢູ່ ເບ້ຍກ້າ ກ້າເບ້ຍ ເອີ ກ້າເບ້ຍບັກຖົ່ວ ເບ້ຍກ້າ ເບ້ຍກ້າຢູ່. ແລ້ວກໍຊິເອົາໄມ້ທ່ອນໄວ້ ໄມ້ພໍ່ເຖົ້າເພິ່ນເຮັດເຕົາ ຄືວ່າຊິເຮັດຖ່ານ ຫາກຄືອັນບໍ່ເຮັດໃສ່ໂຕໄມ້ເຮົາໄປນະ ເມົາສຸດນະ. ເອົ້າ ຄືວ່າເບິດ ໄມ້ເຮົາໄປໄດ໋ ເຮັດຖ່ານເຮົາ. ເອົ້າ ຫຼາຍເຕີບແລ້ວຊ່ຳນີ້. ປີນີ້ເຂົາແມ່ເຖົ້າບໍ່ໄດ້ປູກໝູ່ບໍ່ທຸນ? ແມ່ເຖົ້າລາວບໍ່ໄດ້ປູກໝູ່ບໍ່? ມື້ເຊົ້ານີ້ກໍເປົາໝູ່ລົງ ມື້ເຊົ້ານີ້ແມ່ເຖົ້າເພິ່ນໃຫ້ເປົາໝູ່ລົງ. ນີ້ບໍ່ທຸນ ເອົາໃສ່ນີ້ບໍ່ທຸນ ນີ້ໃສ່ແທນນີ້ ນີ້ໃສ່ແທນນີ້. ຊິເບິດແຕ່ຊ່າງມັນ ບັດໂດດນັ້ນມັນກໍຈັກໂດດ ສີ່ຫ້າໂດດນະ ໃສ່ທາງຂ້າງມັນກໍໂອເຄແລ້ວ ມັນຄືຊິບໍ່ໜັກປານໃດດອກໂດດນັ້ນ. ເອີ ໃຄແຕ່ວ່າຖືເຊືອກມານຳນັ້ນລະ ຄັນບໍ່ຖືເຊືອກມານີ້ພໍດີ ຊິໄດ້ເກັບອັນໄມ້ກັບບໍ່ທູນຮ່ວນຢູ່. ນາໂຕນີ້ກໍບໍ່ຖືວ່າໄກກັນປານໃດບໍ່ລຸງເອີຍ ບໍ່ໄກ. ຫຼືວ່າຊິຕັດເອົາຢູ່ບໍ່? ພໍຢູ່ບໍ່? ຕັດເອົາຢູ່ເນາະ. ມັນຄືວ່າຫຼາຍເຕີບຢູ່ນີ້. ຫຼາຍຢູ່ ເຈົ້າມາເບິ່ງດູ. ໄປ ລຸງເອີຍ ນ້ອງມອຍກໍຊິໄປເອົາຢູ່ພຸ້ນ ແລ້ວກໍຊິໄດ້ກັບແລ້ວແຫຼະ.